ຕັດພາບມາຢູ່ທາງຄອບຄົວພໍ່ລຸງຫ້າຄືເກົ່າ. ອັນນີ້ກະນ້ອງເພັດສະໝອນ ສະບາຍດີ. ພາກັນຍ່າງໄປພຸ້ນພີ່ນ້ອງເອີຍ ໄປຫາວາລາແຕ່ເຊົ້າພຸ້ນ ອຸດສ່ານັດວ່າໃຫ້ໄປແຕ່ເຊົ້າເນາະ ລົດໄຖຕາຍ. ຮະ? ໂດຍ ພັດລົມຂາດ ສາຍພັດລົມຂາດພີ່ນ້ອງເອີຍ ບໍ່ມີເງິນເນາະ ເພິ່ນວ່າ ຍ່າງໄປຫາວາລາແຕ່ເຊົ້າ ຕັ້ງແຕ່ອັນນັ້ນພຸ້ນແຫຼະ ຄລິບເຊົ້ານີ້ພີ່ນ້ອງເອີຍ ແທນທີ່ຊິລັດລົດລັດລາງເຂົ້າໄປ ພີ່ນ້ອງ ຍ່າງເມືອພຸ້ນ ເສຍເວລາອີກ ມື້ນີ້ກະຂ້ອນວັນເລີຍພີ່ນ້ອງເອີຍ ວ່າຊິໄປເອົາແບ້ເນາະ. ໂດຍ ລົດໄຖກະດັນຕາຍກ່ອນ. ໂອ້ ພີ່ນ້ອງເອີຍ ວ່າຊິເຂົ້າໄປນຳພໍ່ລຸງຫ້າເນາະ ກະເລີຍບໍ່ໄດ້ໄປ ມົວແຕ່ໄປຫາອ້າຍດອນພີ່ນ້ອງເອີຍ ເພິ່ນໄປລ້ຽງງົວຢູ່ໂຄກພີ່ນ້ອງເອີຍ ໄປກະບໍ່ເຫັນເພິ່ນເນາະ ໄປເບິດມື້ເລີຍ ເລີຍເສຍເວລາ ພໍດີທາງພໍ່ລຸງຫ້າໄປເອົາມາເບິດເລີຍພີ່ນ້ອງເອີຍ. ສົງໄສຊິໄດ້ໃຫ້ພໍ່ລຸງຫ້າເອົາເມືອເຮືອນເນາະ ເອົາເມືອໃຫ້ທາງພໍ່ລຸງຫ້າລ້ຽງເລີຍ ເພາະວ່າມັນເປັນແບ້ຊຸມດຽວກັນ ໜ້າຈະດີກວ່າ ເພາະວ່າໄປຫາອ້າຍດອນກະບໍ່ເຫັນເພິ່ນພີ່ນ້ອງເອີຍ. ມາແລ້ວເນາະ ໂອ້ ທາງບໍ່ດີພີ່ນ້ອງເອີຍ. ອັນນີ້ກະໄປຕັ້ງແຕ່ 9 ໂມງເຊົ້າ ຕອນນີ້ກະບ່າຍ 1 ພີ່ນ້ອງເອີຍ. ເວລາກະມາລັດເພິ່ນຢູ່ພີ້ ທາງມັນບໍ່ດີ ມັນເປັນບວກຄວາຍບວກໜອງພີ່ນ້ອງເອີຍ ລະຄ່ອຍມາເນາະ. ເຮົາລະກະມົວແຕ່ເສຍເວລາໄປຫາອ້າຍດອນຈົນ 2-3 ຊົ່ວໂມງພີ່ນ້ອງເອີຍ. ກະເລີຍວ່າ ເອົ້າ ຈັ່ງໃດກະຢ່າແຫຼະ ຕັດສິນໃຈໃຫ້ພໍ່ລຸງຫ້າລ້ຽງຜູ້ດຽວພີ່ນ້ອງເອີຍ ໃຫ້ມັນເປັນແບ້ຊຸມດຽວກັນດີກວ່າພີ່ນ້ອງເອີຍ. ບາດນີ້ແກ່ເບິດແລ້ວເນາະ ນ້ອງໆມັນກະຊິເອົາໄປຈູງລ້ຽງພຸ້ນ. ບາດນີ້ມາ ພໍມາຮອດແລ້ວ ທັງນ້ອງລຸຍນ້ອງຊຸຍພີ່ນ້ອງເອີຍ. ເພັດສະໝອນ ໄປຫາລ້ຽງຂອງໝູ່ ໄປນຳໝູ່. ເອີ ໄປລ້ຽງຂອງໝູ່ນະ. ໂດຍ ລ້ຽງແບ້ເອງລະບາດນີ້ເນາະ. ໂດຍ ເອີ ດີ ດີ ນີ້ນ້ອງຊຸຍ ເອົາແມ່ນນີ້ ໂຕນີ້ນີ້ ເອົາໄວ້ໂຕນີ້. ເອີ ອັນນັ້ນລ້ຽງແບ້ເອງລະບາດນີ້ພີ່ນ້ອງເອີຍ ມີແຕ່ໄປລ້ຽງຂອງໝູ່ເພິ່ນວ່າ. ເປັນຈັ່ງໃດບາດນີ້? ອັນນັ້ນເດີ ສູ້ໆເດີ ລ້ຽງເອົາເດີບາດນີ້ເດີ. ອັນນັ້ນລູກມັນແບ່ງກັນຄົນເຄິ່ງເຮົາເນາະ. ໂດຍ ຊິໄດ້ແລ້ວບາດນີ້ ຊິມີເຂົ້າກິນແລ້ວ ຖ້າລ້ຽງກັນດີນີ້. ໂດຍ ສົມມຸດວ່າ ອັນແມ່ ໂຕແມ່ຫົກໂຕເບິດເລີຍວ່າຊີ້ແມ່ນບໍ່? ໂດຍ ລູກມັນອອກມາ ມັນເທື່ອສອງເນາະ. ໂດຍ ເຮົາກໍປັນກັນຄົນລະໂຕ. ໂດຍ ຫັ້ນ ກໍໄດ້ອະເດ້. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ຄົນລະຫົກ ໄດ້ຄົນລະໂຕອະ. ໂດຍ ລ້ຽງເອົາບາດນີ້. ໂອເຄພີ່ນ້ອງເອີຍ ກະສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະ ນີ້ພີ່ນ້ອງເອີຍ ຕັດພາບມາຢູ່ທາງຄອບຄົວພໍ່ລຸງຫ້າຄືເກົ່າ. ອັນນີ້ກະນ້ອງເພັດສະໝອນ ສະບາຍດີ. ພາກັນຍ່າງໄປພຸ້ນພີ່ນ້ອງເອີຍ ໄປຫາວາລາແຕ່ເຊົ້າພຸ້ນ ອຸດສ່ານັດວ່າໃຫ້ໄປແຕ່ເຊົ້າເນາະ ລົດໄຖຕາຍ. ຮະ? ໂດຍ ພັດລົມຂາດ ສາຍພັດລົມຂາດພີ່ນ້ອງເອີຍ ບໍ່ມີເງິນເນາະ ເພິ່ນວ່າ ຍ່າງໄປຫາວາລາແຕ່ເຊົ້າ ຕັ້ງແຕ່ອັນນັ້ນພຸ້ນແຫຼະ ຄລິບເຊົ້ານີ້ພີ່ນ້ອງເອີຍ ແທນທີ່ຊິອັນນ່າພີ່ນ້ອງເອີຍ ລັດລົດລັດລາງເຂົ້າໄປພີ່ນ້ອງ ຍ່າງເມືອພຸ້ນ ເສຍເວລາອີກ. ມື້ນີ້ກະຂ້ອນວັນເລີຍພີ່ນ້ອງເອີຍ ວ່າຊິໄປເອົາແບ້ເນາະ. ໂດຍ ລົດໄຖກະດັນຕາຍກ່ອນ. ໂອ້ ສາຍພັດລົມຂາດພີ່ນ້ອງເອີຍ ຖ້າບໍ່ມີພັດລົມນີ້ກະແຍ່ເດ້ເນາະ. ຮ້ອນແວະອັນນີ້ນີ້ ຊ້ຳຄືອັນນັ້ນຖ່ານໄຟນີ້. ເອີ ແດງໝົດ. ເອີ ຈັກຮ້ອນນະເນາະ. ໂດຍ ພໍດີເປັນ ພໍດີຈັກໄໝ້ເລີຍຊັ້ນຊະ ພັດລົມມັນພັດອັນນ່າ ໝໍ້ນ້ຳພີ່ນ້ອງ ໃຫ້ໝໍ້ນ້ຳເຢັນ ມັນຫຼໍ່ລ້ຽງຈັກໂຕນີ້ເດ້ເນາະ ໃຫ້ອາກາດມັນເຢັນລົງເນາະ ໃຫ້ຈັກມັນເຢັນລົງ ໄດ້ບໍ່ບາດນີ້? ເວລາກໍເອົາເງິນໃຫ້ເພິ່ນ ເສັ້ນເທົ່າໃດນີ້ຫະ? 40. 40 40 ພັນເນາະ ເສັ້ນ 40 ພີ່ນ້ອງເອີຍ ແລ້ວກໍຈົກເງິນໃຫ້ເພິ່ນ ເອົາໄປຊື້ເນາະ ພຸ້ນ ເພິ່ນຍ່າງໄປກະຕ໊ອບບໍ່ຫຼ້າພຸ້ນ ພີ່ນ້ອງເອີຍ ໃຊ້ເວລາເປັນ 2 ຊົ່ວໂມງເນາະ. ໂດຍ. ໂອ້ ເພິ່ນກໍບໍ່ມີໂທລະສັບ ບັດນີ້ໂທຫາເຮົາ ວ່າຊິໄດ້ຊື້ໄປໃຫ້ ຍ່າງໄປແລ້ວກໍໄດ້ຊື້ມາ ແລ້ວກໍມາສົ່ງເພິ່ນນີ້ ພີ່ນ້ອງເອີຍ ນີ້ ພາເພິ່ນໄປຊື້ ຈັກຊິເຮັດຈັ່ງໃດ ນັດກັນແຕ່ເຊົ້າໆເນາະ. ໂດຍ. ມື້ນີ້ຊິໄດ້ຢູ່ບໍ່ລະບັດນີ້ ແບະ ກະວ່າ ແລ້ວໝູນ ໝູນບໍ່? ສາຍພັດລົມພີ່ນ້ອງເອີຍ ໂອ້ ຕ້ອງໃຊ້ອັນນີ້ເນາະ ເຈົ້າຕ້ອງໝູນຕົວນີ້ອອກກ່ອນ ເຮົາຫາ ນີ້ ໝູນອອກແມ່ນບໍ່? ໝູນອອກຈາກປົດລັອກໃສ່ ໂອ້ ມັນບໍ່ຂຶ້ນຕົວເທິງ. ໂດຍ. ມັນຍາກຕົວເທິງ ມັນຕ້ອງໃຊ້ເຫຼັກ ເຫຼັກແຫຍ່ຂຶ້ນໄປ. ແຍ່ແລ້ວພີ່ນ້ອງເອີຍ ບາດນີ້ ຊິທ່ຽງແລ້ວ ຍັງບໍ່ໄດ້ຮອດນາຢູ່ພີ່ນ້ອງເອີຍ ນີ້ ສາຍພັດລົມຂາດ ວານນີ້ກໍໄປຟຣີເນາະ. ໂດຍ. ແທນທີ່ຊິໄດ້ມາແຕ່ວານນີ້ພີ່ນ້ອງ ຈົນຄ່ຳຈົນມືດ ມື້ນີ້ກໍນັດກັນວ່າຊິໄປເອົາແຕ່ເຊົ້າ ແລ້ວກໍຊິໃຫ້ເພິ່ນມາສົ່ງແບ້ກ່ອນ ຈັ່ງຊິເອົາຜ້າແຖບວ່າ ກໍຊິບໍ່ໄດ້ອີກມື້ນີ້ເນາະ ມັນຊິຄ່ຳກ່ອນ ເພາະທາງຄ່ອນຂ້າງຈະລຳບາກເນາະ. ລົດໄຖເກົ່າ ມັນຕ້ອງຄ່ອຍປ່ຽນອອກທີລະອັນພີ່ນ້ອງເອີຍ ມັນເຖິງຈະຢູ່. ມີຫຍັງໃນກະສອບນະ? ເປັດນະ. ເອີ ເປັດ. ໂດຍ. ຊິເອົາເປັດໄປຂາຍ. ໂດຍ. ວ່າຊິຊື້ສາຍພານນີ້. ໂດຍ. ໂອ້ຍ ພີ່ນ້ອງເອີຍ ເຂົາໃຫ້ໂຕເທົ່າໃດເປັດ? ເຂົາໃຫ້ 100,000 ບໍ່ຂາຍ. ເປັດຜູ້ບັກໃຫຍ່. ບັກໃຫຍ່. ປໍ ຕຳລາວເປັດໂຕລະ 200,000 ເນາະ. ໂດຍ. 250,000 ເຂົາໃຫ້ 100,000 ເອີ ເອົາໄປລ້ຽງຕໍ່ຊະ. ເຂົາໃຫ້ 200,000 ກໍບໍ່ຂາຍ. ຫັ້ນ ບັດຊິຂາຍພັດວ່າໂຕລະແສນ ເຂົາທຸ່ມມາເນາະ. ບໍ່ຂາຍ. ເອີ ບໍ່ຂາຍແຫຼະ ມັນໂຕລະ 200,000 ເອົາໄວ້ມາຂາຍຕໍ່ອັນນັ້ນເດີ. ໂຕລະແສນ ເຂົາຢາກຊື້ 150,000 ກໍຍັງບໍ່ຂາຍ. ລອງປິ່ນເບິ່ງດູໃຫ້ບັດນີ້ ໄດ້ແລ້ວເນາະ. ໂດຍ. ໂອ້ ໄດ້ຮຽບຮ້ອຍແລ້ວ. ໂອ້ ຊິໄປຂາຍອັນນ່າ ເປັດພີ່ນ້ອງເອີຍ ພໍໄດ້ຊື້ອັນສາຍພານລົດວ່າຊັ້ນ. ລົດໄຖຕາຍນີ້ແຫຼະ ຍ່າງໄປເອົາເປັດອີກ. ໂດຍ. ອ້າວ ເຮັດໄດ້ລະບາດນີ້ ສາຍພອນໄປອັນນ່າ ແລ່ນໄປສົ່ງເປັດໄປລູກ ໄປ ສາຍພອນວ່າອັນນັ້ນ ເພັດສະໝອນ ເອີ ແລ່ນ ໄປສົ່ງເປັດ ເອີ ຊິຂີ່ລົດຈັກບໍ່ແຫຼະ ຈັ່ງໄວ ຊິແລ້ວແລ້ວບໍ່ນີ້? ໂດຍ. ອ່ະ ໂອເຄ ດຽວຊິໄປສົ່ງກ່ອນ ອັນນັ້ນກ່ອນ ເພັດສະໝອນກ່ອນພີ່ນ້ອງເອີຍ. ໂອ້ ໄປເລີຍ ຖ້າເຈົ້າຂັບໄປອອກໄປໂລດເດີ ອັນນ່າ ຢ້ານມັນຊ້າເສຍເວລາ ພີ່ນ້ອງເອີຍ ມັນຈະຢ້ານມັນຄ່ຳ ຢ້ານຝົນຕົກນະ ເພື່ອຊິດີນະ ຮອດບ່ອນໄປເອົາແບ້ກໍໄກເຕີບ ພີ່ນ້ອງເອີຍ. ລວມແຕ່ນີ້ໄປກໍ 10 ປາຍຫຼັກແຫຼະ. ໄປຂຶ້ນ ອ່ະ ພີ່ນ້ອງເອີຍ ຊິພາເພິ່ນໄປສົ່ງຢູ່ເຮືອນພຸ້ນແຫຼະ ໄປປ່ອຍເປັດ. ຕົວຫຍັງນີ້ ຕົວກະປອມມັນແລ່ນພຸ້ນ ພີ່ນ້ອງເອີຍ ປ່ອຍໄປ. ທຳອອກ ເອີ ພີ່ນ້ອງເອີຍ ປ່ອຍ. ໂອ້ ນີ້ພີ່ນ້ອງເອີຍ ເປັດຜູ້ໂຕລະແສນ ໂຕບັກໃຫຍ່ໜຶ່ງ. ເພິ່ນບໍ່ມີເງິນພີ່ນ້ອງເອີຍ ຊິຂາຍໄປຊື້ສາຍພານລົດ ເພິ່ນວ່າ ໂຕລະແສນເນາະ ກໍເລີຍບໍ່ຂາຍ. ໄປບາດນີ້ ເສັດໝອນ ພຸ້ນ ພີ່ນ້ອງເອີຍ ໄປ ສະບາຍດີນ້ອງ. ຄືງຽບກັນແທ້ ພາກັນໄປໃສບັດແຫຼະ? ແມ່ ໄປຫາກິນນະ. ພາກັນໄປຂຸດຈິລໍ. ແມ່ພາກັນໄປຂຸດຈິລໍເນາະ. ແມ່ໄປໃສແມ່? ໂອ້ ພຸ້ນນະນະ. ເຮັດຫຍັງງອມໆຢູ່? ປ້ານຄັນນາບໍ່? ຫຼົກຫຍ້າພີ່ນ້ອງເອີຍ. ພຸ້ນ ເພິ່ນຫຼົກຫຍ້າຢູ່. ເອົ້າ ພາກັນຫຼົກຫຍ້າເນາະ. ແຕ່ວ່ານ້ອງຊຸຍກັບສີພະຈັນພາກັນໄປຂຸດຈິລໍ. ຊຸຍເອົານ້ອງ. ເຈົ້າຂຶ້ນມາກິນນ້ຳບໍ່? ໂອເຄພີ່ນ້ອງເອີຍ ເຮົາຊິອອກເດີນທາງກັນຕໍ່ເນາະ. ໄປ ໄປຕໍ່ເລີຍ. ພີ່ນ້ອງເອີຍ ຝົນກໍຊິຕົກພີ່ນ້ອງເອີຍ ຢ້ານມັນບໍ່ທັນ ຢ້ານມັນຄ່ຳກ່ອນ. ໄປ ລຸຍ. ເອົາ ໂອເຄພີ່ນ້ອງເອີຍ ເວລາຊິໄປ ອັນນ່າ ສູ່ເອົາອັນໄອດອນຄືເກົ່າພີ່ນ້ອງເອີຍ. ໄປພໍ້ກັນຢູ່ໄອດອນເນາະ ໃຫ້ມາຂຶ້ນລົດໄຖເພິ່ນເນາະ. ເວລາຊິມຸ່ງໜ້າໄປກ່ອນ ໄປສູ່ເອົາໄອດອນ ແລ້ວມາຂຶ້ນລົດໄຖເພິ່ນເນາະ ແລ້ວກໍຊິໄປຊື້ເຊືອກຊື້ຫຍັງ. ພີ່ນ້ອງເອີຍ ພໍມາຮອດຮ້ານຄ້າກໍຊິຊື້ອັນນີ້ກ່ອນພີ່ນ້ອງເອີຍ ຊື້ເຊືອກກ່ອນ. ເບິ່ງພີ່ນ້ອງເອີຍ ເຊືອກແບ້ນີ້ກໍແພງ ແພງພີ່ນ້ອງເອີຍ. ເບິ່ງ ມີແຕ່ກຳລະ ອັນນີ້ກຳລະ 20 ພັນພີ່ນ້ອງ ໜ້ອຍດຽວນີ້. ແຕ່ໂຕນີ້ປະມານ 30 ອັນນັ້ນ 20 ພັນ. ໂຕນີ້ເດ້ ເສັ້ນໃຫຍ່ໆເດ້ນີ້ ຈັກພັນອັນນີ້? 60. 60. ປາດໂທ້ ແພງອີ່ຫຼີເຊືອກພີ່ນ້ອງນີ້. 40 ພັນນີ້ ໜ້ອຍດຽວໜຶ່ງ 40 ເນາະ. 40 ພັນ. ພີ່ນ້ອງເອີຍ ແພງອີ່ຫຼີເຊືອກ ສຸດຍອດ. ເຊືອກງົວເຊືອກຄວາຍພີ່ນ້ອງເອີຍ. ໂອເຄ ເວລາກະຊິຈ່າຍເງິນໃຫ້ເພິ່ນກ່ອນ 40 ພັນ. ພຸ້ນ ທາງພໍ່ລຸງຫ້າກະແປງລົດໄຖແລ້ວ ແລ້ວກະໃຫ້ເພິ່ນອອກໄປເລີຍ. ເວລາຊິໄປແວ່ເອົາໄອດອນຕໍ່ພີ່ນ້ອງເອີຍ. ໂອເຄ ໄປ ເຈົ້າສະໝອນ ດຽວຊິໄປແວ່ເອົາໄອດອນຕໍ່ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ວ່າຊິເຂົ້າໄປນຳພໍ່ລຸງຫ້າເນາະ ກໍເລີຍບໍ່ໄດ້ໄປ ມົວແຕ່ໄປຫາໄອດອນພີ່ນ້ອງເອີຍ. ເພິ່ນໄປລ້ຽງງົວຢູ່ໂຄກພີ່ນ້ອງເອີຍ ໄປກໍບໍ່ເຫັນເພິ່ນເນາະ ໄປເບິດມື້ເລີຍ ເລີຍເສຍເວລາ. ພໍດີທາງພໍ່ລຸງຫ້າໄປເອົາມາເບິດເລີຍພີ່ນ້ອງເອີຍ. ສົງໄສຊິໄດ້ໃຫ້ພໍ່ລຸງຫ້າເອົາເມືອເຮືອນເນາະ ເອົາເມືອໃຫ້ທາງພໍ່ລຸງຫ້າລ້ຽງເລີຍ ເພາະວ່າມັນເປັນແບ້ຊຸມດຽວກັນ ໜ້າຈະດີກວ່າ ເພາະວ່າໄປຫາໄອດອນກະບໍ່ເຫັນເພິ່ນພີ່ນ້ອງເອີຍ. ເບິ່ງຊົງຄືຊິບໍ່ຢາກໄດ້ແບ້ພີ່ນ້ອງເອີຍ ບໍ່ຕັ້ງໃຈພີ່ນ້ອງເອີຍ. ລອງໄປຫາເພິ່ນ ນັດກັນໄວ້ແລ້ວບໍ່ເປັນນັດພີ່ນ້ອງ ທາງໄອດອນກໍໄດ້ພີ່ນ້ອງ. ກໍເລີຍວ່າພໍ່ລຸງຫ້າຕັດສິນໃຈຊິລ້ຽງຜູ້ດຽວເລີຍເນາະ ເພາະວ່າມັນເປັນແບ້ຄອກດຽວເນາະ ໜ້າຈະລ້ຽງງ່າຍກວ່າພີ່ນ້ອງເອີຍ. ຖ້າວ່າອະນາຄົດຕໍ່ໄປພຸ້ນແຫຼະພີ່ນ້ອງເອີຍ ຖ້າເພິ່ນຢາກລ້ຽງຈັ່ງວ່າກັນໃໝ່ອີກທີໜຶ່ງ. ເພາະວ່າທາງໄອດອນນີ້ກະລ້ຽງງົວເນາະ ລ້ຽງງົວໃຫ້ເຂົາຫັ້ນແຫຼະພີ່ນ້ອງ. ເພິ່ນກະບໍ່ເປັນນັດພີ່ນ້ອງເອີຍ ນັດກັນໄວ້ວ່າຊິໄປເອົາມື້ນີ້ເດີ ບັດໄປຫາບັດບໍ່ເຫັນພີ່ນ້ອງເອີຍ. ກໍຄືຊິບໍ່ຢາກໄດ້ເນາະພີ່ນ້ອງ ຫຼືວ່າແນວໃດ. ກໍເລີຍວ່າພໍ່ລຸງຫ້າວ່າຊິເອົາຜູ້ດຽວ ມາແຫຼະເນາະ. ໂອ້ ທາງບໍ່ດີພີ່ນ້ອງເອີຍ. ອັນນີ້ກໍໄປຕັ້ງແຕ່ 9 ໂມງເຊົ້າ ຕອນນີ້ກໍບ່າຍ 1 ພີ່ນ້ອງເອີຍ. ເວລາກໍມາລັດເພິ່ນຢູ່ພີ້ ທາງມັນບໍ່ດີ ມັນເປັນບວກຄວາຍບວກໜອງພີ່ນ້ອງເອີຍ ແລ້ວຄ່ອຍມາເນາະ. ເຮົາລະກໍມົວແຕ່ເສຍເວລາໄປຫາໄອດອນຈົນ 2-3 ຊົ່ວໂມງພີ່ນ້ອງເອີຍ. ກໍເລີຍວ່າ ເອົ້າ ຈັ່ງໃດກໍຢ່າແຫຼະ ຕັດສິນໃຈໃຫ້ພໍ່ລຸງຫ້າລ້ຽງຜູ້ດຽວພີ່ນ້ອງເອີຍ ໃຫ້ມັນເປັນແບ້ຊຸມດຽວກັນດີກວ່າເນາະ. ເອົາ ຢ່າແຫຼະພີ່ນ້ອງ ບໍ່ເປັນຫຍັງ. ໂອເຄ ເວລາກໍຊິຄ່ອຍຕາມເພິ່ນໄປຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ພຸ້ນ ມັນກໍຮ້ອງຢູ່ພີ່ນ້ອງ ມັດຕີນມັນ. ເອົາ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ພຸ້ນແຫຼະ ຢູ່ບ້ານເພິ່ນເລີຍເນາະພີ່ນ້ອງເນາະ. ກະຈາກນີ້ໄປພີ່ນ້ອງເອີຍ ກະຊິໃຊ້ເວລາຢູ່ປະມານ 1 ຊົ່ວໂມງເນາະ. ໂອເຄພີ່ນ້ອງເອີຍ ພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເນາະ. ພີ່ນ້ອງເອີຍ ເດີນທາງມາກະຮອດເຮືອນລະບາດນີ້ພີ່ນ້ອງ. ຖືວ່າໄກພີ່ນ້ອງເອີຍ ຍອມຮັບວ່າໄກ ແຕ່ວ່າໄລຍະທາງມັນກະຊິບໍ່ປານໃດ ຫົນທາງພີ່ນ້ອງເອີຍ ຕ້ອງຄ່ອຍມາເນາະ ເປັນຫ່ວງແບ້ເນາະ. ເພາະວ່າເພິ່ນຊິມັດຂາມັດແຂ້ງມັນໄວ້ເນາະ. ພຸ້ນ ທາງລູກໆເພິ່ນກໍຂຶ້ນມາແຕ່ຫຼົກອັນຫຍ້າແຫຼະພີ່ນ້ອງເອີຍ ຍັງເນາະ. ພໍ່ລຸງຫ້າງກໍເດີນທາງມາຮອດພໍດີເລີຍບາດນີ້. ເປັນຈັ່ງໃດ? ປິດເລີຍ. ປາດໂທ້ ພຸ້ນ ລູກເພິ່ນກໍແລ່ນມາແລ້ວ. ເອົ້າ ຊິເອົາຫົກໂຕເລີຍ. ໄອ້ດອນກໍບໍ່ເອົາແລ້ວບາດນີ້ພີ່ນ້ອງເອີຍ. ປາດໂທ້ ໃສ ມີແຕ່ວ່າເອົາສັງກະສີເກົ່ານີ້ເດີ ດຽວຂ້ອຍຊິຊື້ສັງກະສີໃໝ່ໃຫ້ ໂຕໃດມັນຮົ່ວ. ອໍ ມີຢູ່. ໂອເຄຊະ. ມີຕຽມຄົບໝົດ. ນັ້ນກໍໄດ້. ມີຫຼາຍ. ເອົາ ເອົາແຕ່ໃຫຍ່ພຸ້ນ. ພຸ້ນ ແບ່ງກັນແຫຼະພີ່ນ້ອງເອີຍ. ອອກລູກອັນນີ້ເປັນຫົກໂຕ. ພໍດີເລີຍ. ວ່າຫົກ ກໍເຂົາວ່າສອງ. ເອົາ ຊິເລີ່ມແກະໂຕໃດກ່ອນ ພໍ່ລຸງຫ້າງ? ພີ່ນ້ອງເອີຍ ພຸ້ນ ລູກເພິ່ນດີໃຈຢູ່ພີ່ນ້ອງເອີຍ. ທາງສີພະຈັນກໍດີໃຈພຸ້ນ ທາງນ້ອງສຸຍ ມັດຄໍມັນຫັ້ນແຫຼະ ແຕ່ວ່າແກະຂາມັນ. ເອົາໂຕແມ່ມັນຜູກໄວ້ກ່ອນເດີ ແມ່ມັນຈະປ່ອຍແລ້ວມັນຊິແລ່ນໜີເລີຍ. ໃຫ້ມັນເຂົ້າກັນກ່ອນ. ຜູກເດີ ເອົາຜູກທີລະໂຕ. ເປັນໃດ ມີແຕ່ໂຕງາມບໍ່? ດີໃຈຢູ່ບໍ່? ພຸ້ນພີ່ນ້ອງເອີຍ ມີແຕ່ໂຕງາມເນາະ. ພຸ້ນ ຊຶ່ງເພິ່ນກະຊິແກະແລ້ວພີ່ນ້ອງເອີຍ. ໝາກໍດີໃຈພີ່ນ້ອງ. ແກະອອກແລ້ວ ເຊືອກສ່ຳໃດສ່ຳໜຶ່ງຜູກໄວ້ກ່ອນ. ພີ່ນ້ອງເອີຍ ກໍຊິຖ່າຍໃກ້ແດ່ພີ່ນ້ອງເອີຍ ໃກ້ຫຼາຍກໍບໍ່ໄດ້ເນາະ ໃຫ້ເພິ່ນແກະອອກແລ້ວກ່ອນພີ່ນ້ອງເອີຍ ຈັ່ງຊິຖ່າຍເບິ່ງເນາະ ພີ່ນ້ອງເອີຍ. ບາດນີ້ແກະເບິດແລ້ວເນາະ ນ້ອງໆເພິ່ນກໍຊິເອົາໄປຈູງລ້ຽງພຸ້ນ. ບາດນີ້ມາ ພໍມາຮອດແລ້ວ ທັງນ້ອງລຸຍນ້ອງສຸຍພີ່ນ້ອງເອີຍ. ເພັດສະໝອນ ໄປຫາລ້ຽງຂອງໝູ່ ໄປນຳໝູ່. ໄປລ້ຽງຂອງໝູ່ນະ. ໂດຍ. ເພິ່ນຊິແບະເອງລະບາດນີ້ເນາະ. ໂດຍ. ດີ ດີ. ນີ້ນ້ອງສຸຍ ເອົາແມ່ນນີ້ ໂຕນີ້ນີ້ ເອົາໄວ້ໂຕນີ້. ເພິ່ນລ້ຽງແບະເອງລະບາດນີ້ພີ່ນ້ອງເອີຍ ມີແຕ່ໄປລ້ຽງຂອງໝູ່ເພິ່ນວ່າ. ລະວັງເດີ ໄປແກະເອົາ. ຫຼຸດມືແລ້ວ. ຢ່າມັນຜູກແຕ່ແມ່ມາກໍໄດ້. ເດ້ ອຸ່ນໆ ອຸບໄດ້ແລ້ວເດ້. ພີ່ນ້ອງເອີຍ ກໍຖືວ່າມາຮອດເຮືອນຮອດຊານແຫຼະ ຖືວ່າຊິໃຫ້ນາຍບ້ານມາເປັນອັນນັ້ນນຳນະເນາະ. ມາເບິ່ງນຳເນາະ. ໂດຍ ໂດຍ ໂດຍ. ຈັ່ງອັນນ່າ ໃຫ້ນາຍບ້ານເພິ່ນແນະນຳໃຫ້ນຳ ພີ່ນ້ອງເອີຍ ມັນຈັ່ງເປັນອັນສັກຂີພະຍານສຳຄັນເນາະ. ໂດຍ ໂດຍ. ກະເຫັນວ່າເຮົາເຮັດແບບຊີ້ກໍເພື່ອຢາກໃຫ້ ອັນ ໃຫ້ຊຸມເຈົ້າຫັ້ນແຫຼະ ວ່າງ່າຍຊະ ໃຫ້ມັນໄດ້ເປັນຕົວເປັນຕົນເນາະ. ໂດຍ. ຖ້າແຜ່ຂະຫຍາຍກໍແຮ່ງດີເນາະ. ໂດຍ. ມັນແຜ່ມັນຜາຍຫຍັງຫາ ພີ່ນ້ອງເອີຍ ແລ່ນເລີຍແຫຼະ ພັນແລ່ນໄດ້ ໂຕນີ້ກໍໂຕບັກໃຫຍ່ ພີ່ນ້ອງເອີຍ. ເບິ່ງດູ ໂອ້ ແບະໂຕນີ້ແມ່ໃຫຍ່ເນາະ. ໂຕນີ້ແຫຼະໃຫຍ່ກວ່າໝູ່. ລະວັງເດີ ລະວັງເດີ. ນີ້ແຫຼະແລ່ນເມື່ອວານນີ້ ຈັບບໍ່ແພ້. ແບະໂຕນີ້ ແບະມັນແຮງ. ມັນບໍ່ເປັນຫຍັງດອກ. ພຸ້ນເນາະ. ມັດບ່ອນອັນນັ້ນຮົ່ມນັ້ນ. ໄປມັດບ່ອນແດດນັ້ນ. ເປັນໄດເມື່ອຍເຕີບເນາະ ພໍ່ລຸງຫ້າ. ໂດຍ. ກໍຢືນ ຢືນຂັບລົດໄຖມາແຕ່ພຸ້ນ ພີ່ນ້ອງເອີຍ. ຮອດອັນນັ້ນກໍຈອດຕໍ່ໜ້າອັນນັ້ນ ຄອກກໍມັດກໍກັບເລີຍແຫຼະນະ. ອັນນ່າ ທາງອ້າຍດອນກໍວ່າຊິເອົາ ສູບແລ້ວ ພໍດີມີທາງຄອບຄົວເພິ່ນບໍ່ສະບາຍ ອັນຄອບຄົວເພິ່ນທີ່ຢູ່ນຳຫັ້ນນະ. ໂດຍ ໂດຍ. ແລ້ວບໍ່ມີຜູ້ເບິ່ງງົວເພິ່ນວ່າ. ລາວກໍບໍ່ສະດວກຄືກັນ. ລາວກໍບໍ່ສະດວກເພິ່ນວ່າ ບໍ່ສະດວກ ເພິ່ນກໍເລີຍເອົາ ປ່ຽນຈິດໃຈໃໝ່ເລີຍວ່າ ໃຫ້ຜູ້ລູກຫ້າໄປເລີຍຊະ ວ່າລະໄປຊວນເພິ່ນ ໄປເລາະຫາເພິ່ນແຕ່ເຊົ້າ ພີ່ນ້ອງເອີຍ. ກະບໍ່ເຫັນຮ້ອງ ເຫັນແຕ່ງົວເພິ່ນຫາກຮ້ອງບໍ່ເຫັນ ຫຼືວ່າເພິ່ນບໍ່ຢາກລ້ຽງບໍ່ວ່າ ກໍມາຖາມເພິ່ນ ບາດນີ້ກັບມາໃໝ່ມາຖາມ ເຫັນເພິ່ນ ກໍເລີຍວ່າ ໂອ້ຍ ບໍ່ສະດວກວ່າ ບໍ່ສະດວກ ແລ້ວກະຢ່າວ່າ ອັນໃຫ້ພໍ່ລູກຫ້າເສຍ ເພິ່ນວ່າ. ກໍເລີຍວ່າ ເອົ້າ ກໍຢ່າມັນເປັນແບ້ຊຸມດຽວກັນ ກໍເລີຍວ່າໃຫ້ຊຸມເຈົ້າເສຍ ຊຸມເຈົ້າກໍຕ້ອງການທັງຫົກໂຕຢູ່ແລ້ວເນາະ. ໂດຍ ໂດຍ ລູກເຕົ້າກໍຫຼາຍເນາະ. ໂດຍ ເອົາວ່າຊັ້ນຊະ ເຮົາວ່າ ກໍມີແຕ່ວ່າມື້ໜ້າມື້ໃນ ພີ່ນ້ອງເອີຍ ຖ້າເພິ່ນ ມັນແຜ່ມັນພາຍ ຄັນເພິ່ນຢາກລ້ຽງຕໍ່ກໍຊິໃຫ້ເພິ່ນເນາະ. ໂດຍ ໂດຍ ຂະຫຍາຍອອກໄປຫຼາຍໆໝ່ອງຫຼາຍບ່ອນ ພີ່ນ້ອງເອີຍ. ໂດຍ ໂດຍ ເນາະ. ໂດຍ ເຮົາກໍຈັກຊິວ່າຈັ່ງໃດເນາະ ກະທີ່ຈິງກໍທາງອັນຄອບຄົວອັນອ້າຍໝື່ນນຳແດ່ ພີ່ນ້ອງເອີຍ ວ່າລະກໍວ່າຊິໃຫ້ເພິ່ນຫັ້ນແຫຼະ ແຕ່ວ່າເພິ່ນກໍຍັງບໍ່ແລ້ວ ບໍ່ຄົບ ເຮືອນແບ້ກໍບໍ່ມີ. ອັນນີ້ຍັງວ່າພໍ່ລູກຫ້າເພິ່ນເຮັດແລ້ວພຸ້ນ ພີ່ນ້ອງເອີຍ. ແລ້ວກໍຄອກໄກ່ນີ້ ນີ້ສອງຄອກນີ້ກໍ ນີ້ສາມຄອກ ພີ່ນ້ອງ ກໍເຂົ້າໄດ້ເບິດນີ້. ໂອ້ ໂຕໃຫຍ່ແຮງ. ບາດນີ້ໄປເຮັດຄອກໃຫຍ່ຢູ່ຫັ້ນເນາະ. ເຮັດໄວ້ໂຕນັ້ນ. ປີກໄມ້ນີ້ເກັບໄປເດີ ໂຕນີ້ເອົາໄປປູໃຫ້ມັນ. ໂດຍ ໂດຍ ຍັງມີອີກຢູ່ດອນນັ້ນ. ນີ້ແຫຼະ ເຮັດແບບສູງໆ ປະມານສ່ຳນີ້. ເຮັດສູງໆ ປະມານນັ້ນ ສູງກວ່າຫັ້ນກໍໄດ້ ພຽງກົກຂາພີ້. ໂດຍ ໂດຍ ໃຫ້ມັນວິດເລີຍນະ ຢ້ານມີງູມີຫຍັງຂຶ້ນໄປຫາມັນຫັ້ນນະ ເນາະ. ຮັກສາແບບດີໆນະ. ແບບນັ້ນ ມີດອກສັງກະສີເກົ່າກໍຍັງມີ. ເອົາ ໂອເຄເນາະ. ໂດຍ ໂດຍ ບັດນີ້ພີ່ນ້ອງເອີຍ ກະຊິຮ້ອງອັນລູກໆເພິ່ນມາ ແລ້ວກະແມ່ເພິ່ນມາ ກະສອບຖາມເລັກໆນ້ອຍໆກ່ອນ ພີ່ນ້ອງເອີຍ ແລ້ວກະຊິໄດ້ຈົບຄລິບ ແລ້ວກະຄລິບໜ້າຊິໃຫ້ເຈົ້າໄປກິນເຂົ້າຫຍັງຮຽບຮ້ອຍແລ້ວ ເຮົາໄປຊື້ປຸຍກັນເນາະ. ໂດຍ ໂດຍ ຊື້ປຸຍ ແລ້ວຊື້ຜ້າແຖບເນາະ. ໂດຍ ມັນຈັ່ງອັນ ຢ້ານຝົນຕົກ ຢ່າຝົນຕົກ ມັນຈັ່ງບໍ່ຊັກຊ້າເສຍເວລາ ຢ່າມັນຄ່ຳກ່ອນເນາະ. ໂດຍ ໂອເຄ ພີ່ນ້ອງເອີຍ ບາດນີ້ກະ ພຸ້ນ ນ້ອງໆເພິ່ນກະ ຫຼັງຈາກໄດ້ແບ້ໄປໄລ່ເຂົ້າປ່ານີ້ ເອົາໄປລ້ຽງແລ້ວເນາະ. ໂດຍ ດີໃຈກັນ. ປ່າມັນແຖວນີ້ ມັນຍັງມີປ່າຢູ່ໂຕນີ້. ໄກດອກ ປ່າກັນນີ້ ພີ່ນ້ອງເອີຍ. ຢູ່ດອກແຖວນີ້ ຢ້ານໝາຂົບນະ. ເຮົາຜູກໄວ້ບໍລິເວນນີ້ໃກ້ນີ້ກໍໄດ້ ແຕ່ວ່າສ່ວນຫຼາຍມັນກິນໃບໝາກຂາມນັ້ນມັກກັນເນາະ. ໂດຍ ໃບໝາກຂາມ ແລ້ວກໍໃບແຖວນີ້ມັນກໍຊິກິນຢູ່ບໍ່? ກິນຄືກັນ ມັນເລືອກກິນນະ ມັນມີຫຼາຍແບບນີ້. ມັນກິນໄວ. ຖ້າວ່າມັນຕິດແລ້ວກໍໂອເຄຢູ່ດອກເນາະ. ສະບາຍກໍມັນ ຕົກແລ້ງນີ້ມັນກໍຫາເລັມກິນແຖວນີ້ແຫຼະເນາະ. ແຖວນີ້ແຫຼະ. ກໍບໍ່ຍາກ. ເອົາ ໃຫ້ເຈົ້າຜູກໃຫ້ມັນຊິນຄອກ. ໂດຍ ໂດຍ ປະມານທິດໜຶ່ງສອງທິດກໍປ່ອຍໄດ້ແຫຼະ. ໂດຍ ໂດຍ ກໍປ່ອຍກໍ ທິດໜຶ່ງ ຫຼືເດືອນໜຶ່ງ ເຮົາປ່ອຍແລ້ວກໍຕາມຫຼັງມັນໄປຫັ້ນນະ. ບາງເທື່ອມັນໄປມັນກໍບໍ່ຮູ້ຈັກຄອກເດ້. ແມ່ນແຫຼະ ບໍ່ຮູ້ຈັກຄອກມັນກໍບໍ່ຢາກມາແຫຼະ ເສຍ. ມີແຕ່ວ່າຜູກກໍແລ້ວ ແລ້ວກໍລອງທົດລອງປ່ອຍ ແລ້ວກໍໄລ່ປ້ອງກັບວ່າຊີ້ນະ ເຮັດໃຫ້ມັນນັ້ນຈື່ຄອກຈື່ແຫຼ່ງເນາະ. ໂດຍ ໂດຍ ພຸ້ນ ບາດນີ້ຊິສອບຖາມແຕ່ລະຄົນ ມາພີ້ແປັບໜຶ່ງ ອັນນະ ມາພີ້ ມາພີ້ແປັບໜຶ່ງ. ຊິເອົາເກືອໄປໃຫ້ມັນບໍ່ນະ? ໂອ້ ມັກກິນເກືອພີ່ນ້ອງ ເອົາເກືອໄປໃຫ້ມັນແລ້ວບາດນີ້. ພີ່ນ້ອງເອີຍ ເຂົ້າເພິ່ນກະຮູ້ສຶກວ່າມັນມີນ້ຳ ມັນຈະຂຽວຂຶ້ນເນາະ. ໂດຍ ໂດຍ ເປັນຈຸດໆເນາະ. ຫວ່ານປຸຍໃສ່ອີກຈັກໜ້ອຍນີ້. ໂດຍ ໂອເຄແລ້ວ. ປີນີ້ງາມເຂົາວ່າ. ເຂົາເວົ້າ. ໂດຍ ໂດຍ ປີນີ້ງາມ. ໂດຍ ພີ່ນ້ອງເອີຍ ທັງພໍ່ລູກຫ້າແມ່ລູກຫ້າກໍດີໃຈກັນ. ໂດຍ ໂດຍ ວ່າລະກະຈັກຊິວ່າຈັ່ງໃດພີ່ນ້ອງເອີຍ ອັນນ່າ ສອງຄອບຄົວນັ້ນເນາະ ຄືທາງອ້າຍດອນກະຮັບປາກແລ້ວ ກໍບໍ່ເອົາກໍຢ່າແຫຼະ. ໂດຍ ບໍ່ເປັນຫຍັງພີ່ນ້ອງເອີຍ ເພິ່ນກະອາດຊິຄິດຈັ່ງໃດແຫຼະ ກໍບໍ່ຮູ້ພີ່ນ້ອງເນາະ. ເປັນຈັ່ງໃດບາດນີ້ ອັນນັ້ນເດີ ສູ້ໆເດີ ລ້ຽງເອົາເດີບາດນີ້ເດີ. ອັນນັ້ນລູກມັນແບ່ງກັນຄົນເຄິ່ງເຮົາເນາະ. ໂດຍ ຊິໄດ້ແລ້ວບາດນີ້ ຊິມີເຂົ້າກິນແລ້ວ ຖ້າລ້ຽງກັນດີນີ້. ໂດຍ ສົມມຸດວ່າ ອັນແມ່ ໂຕແມ່ຫົກໂຕໄປເລີຍວ່າຊີ້ແມ່ນບໍ່? ໂດຍ ລູກມັນອອກມາ ມັນເທື່ອສອງເນາະ. ໂດຍ ເຮົາກໍປັນກັນຄົນລະໂຕ. ໂດຍ ຫັ້ນ ກໍໄດ້ອະເດ້ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ຄົນລະຫົກ ໄດ້ຄົນລະໂຕອະ. ໂດຍ ລ້ຽງເອົາບາດນີ້. ໂດຍ ຖ້າເປັນແບ້ແມ່ ເຈົ້າກໍຕໍ່ຍອດໄປເລື້ອຍໆ. ໂດຍ ໂດຍ ເນາະ ຫຼືວ່າຊິລ້ຽງອັນສະເພາະຂອງເຮົາ ແລ້ວກໍຂາຍ ກໍແລ້ວແຕ່. ກໍ ຢາກລ້ຽງຂອງເຈົ້າເອງກໍແລ້ວແຕ່ ຖ້າວ່າສົມມຸດວ່າລູກມັນອອກມາ ເຮົາບໍ່ມັກລ້ຽງ ຖ້າໂຕໃດງາມເຮົາຈັ່ງເລືອກເອົາ. ໂດຍ ໂດຍ. ເລືອກເອົາໂຕງາມຈັ່ງລ້ຽງ. ໂດຍ. ເນາະ ລ້ຽງອັນຕໍ່ຍອດຂະຫຍາຍ ມັນກໍຊິຫຼາຍຢູ່ດອກ ຖ້າເຮົາລ້ຽງເປັນເນາະ. ໂດຍ. ເຄີຍລ້ຽງຢູ່ແມ່ນບໍ່? ໂດຍ. ພໍ່ລຸງຫາ ເອົາ ຕັ້ງໃຈເດີບັດນີ້ເດີ. ໂດຍ. ສູ້ໆ ອີກສອງສາມມື້ກໍຊິເຂົ້າໂຮງຮຽນແລ້ວ. ໂອ້ຍ ພີ່ນ້ອງເອີຍ ຫຍຸ້ງຍາກນຳອັນນ່າ ຊຸດນັກຮຽນຊຸເພິ່ນນະ ວ່າລະກະພໍດີເບິດເງິນຊື້ແບ້ເບິດແຫຼະ. ໂດຍ. ຈະຊິເຮັດຈັ່ງໃດ? ສູ້ເດີ. ໂດຍ. ພີ່ນ້ອງເອີຍ ຖ້າຜູ້ໃດເນາະ ອັນນ່າ ຜູ້ໃຫຍ່ໃຈດີທ່ານໃດ ພີ່ນ້ອງເອີຍ ຖ້າຢາກຊ່ວຍເຫຼືອໃນດ້ານການສຶກສານ້ອງໆ ພີ່ນ້ອງເອີຍເນາະ ຂໍໃຫ້ເພິ່ນມີການສຶກສາເນາະ ເອົາບຸນເອົາທານ ພີ່ນ້ອງເອີຍ ກະຊ່ວຍເຫຼືອໄດ້ ພີ່ນ້ອງເອີຍ. ວ່າລະກະຍິນດີເປັນສະພານບຸນໃຫ້ຄືເກົ່າເນາະ ຊື້ຊຸດນັກຮຽນໃຫ້ນ້ອງໆເພິ່ນ ພີ່ນ້ອງເອີຍເນາະ. ເບິ່ງດູ ນ້ອງໆແຕ່ລະຄົນກໍບໍ່ຢາກອອກໂຮງຮຽນເນາະ ຢາກເຂົ້າໂຮງຮຽນ ຢາກເຂົ້າເບິດເນາະ. ໂດຍ. ທ່ອງ ກ ໄກ່ ດູ ກ່ອນຊິເຂົ້າໂຮງຮຽນ ທ່ອງໄດ້ຢູ່ດອກເນາະ ໄດ້ຢູ່ນ້ອງຊຸຍ. ເປັນໃດແມ່ວັນໄລ ດີໃຈເນາະ? ດີໃຈຫຼາຍໆ. ກະວ່າລະກະຊິຝາກໄວ້ນຳຊຸມເຈົ້າຫັ້ນແຫຼະບັດນີ້ເດີ. ໂດຍ. ເອົ້າ ກະມີແຕ່ວ່າ ຄືເຮົາເວົ້າກັນຫັ້ນແຫຼະ ເປັນຫຍັງ ມັນຕາຍດ້ວຍສາເຫດໃດກະໂທບອກກັນ. ໂດຍ. ເນາະ ດຽວຊິຖິ້ມເບີໄວ້ໃຫ້. ໂດຍ. ເນາະ ແລ້ວກະມັນເປັນແນວໃດແນວໃດຫັ້ນນະ. ໂດຍ. ເຮົາ ຄັນສົມມຸດວ່າມັນຕາຍແບບທຳມະຊາດກະ ຢາກກິນກະມີແຕ່ຂ້າກິນ. ໂດຍ. ຖ້າມັນບໍ່ໂດນນະກະຂ້າ ກະພາກັນກິນ. ໂດຍ. ແຕ່ຊຸມເຈົ້າກະກິນຄືເກົ່າຫັ້ນແຫຼະ ລູກເຕົ້າມັນຫຼາຍຄົນ ເຮົາກະປາກດຽວ ກະສ່ຳວ່າ ໂດຍ ຈັກຊິວ່າຈັ່ງໃດເນາະ. ໂດຍ. ກະມີແຕ່ວ່າຢາກໃຫ້ຊຸມເຈົ້າຕໍ່ຍອດ ໂດຍ ໄປຫັ້ນແຫຼະ ທີ່ວ່າສົ່ງເສີມໄປກະໄດ້ເນາະ. ໂດຍ. ທີ່ຈິງຫາ ວ່າລະຄວນຈະເອົາເງິນໄປເຮັດຢ່າງອື່ນພຸ້ນແຫຼະ ແຕ່ວ່າຍັງຄິດ ອັນນ່າ ເຫັນຄວາມດຸໝັ່ນຂະຫຍັນຂອງຊຸມເຈົ້ານີ້ແຫຼະ ຈັກຊິວ່າຈັ່ງໃດເນາະ. ຈັ່ງວ່າ ຄັນວ່າແບບຊີ້ເນາະ ຖ້າມີໂຕນີ້ມາຊ່ອຍເນາະ ຄົນມັນກໍຫຼາຍແມ່ນບໍ່? ໂດຍ. ມາຊ່ອຍໃນການ ອັນນ່າ ເຂົາເອີ້ນວ່າປູກຝັງລ້ຽງສັດຫັ້ນນະເນາະ. ສົມມຸດວ່າມີເຕົາເນາະ ແລ້ວກະໂຕນີ້ກະລ້ຽງຄວບຄູ່ກັນໄປເນາະ. ໂດຍ. ຖ້າເຮົາບໍ່ໄດ້ເງິນໄດ້ເຕົາ ຖ້າເຮົາມີໂຕນີ້ກະຍັງໂອເຄ ອາໄສໂຕນີ້ເນາະ. ມັນຫຼາຍບ່ອນອາໄສ. ມັນຫຼາຍບ່ອນອາໄສ ເຂົາເອີ້ນວ່າເປັນຊັບສິນ. ຊັບສິນ. ສ່ຳເງິນສ່ຳຄຳຫັ້ນແຫຼະ ອັນນີ້ຫາ. ແມ່ນແຫຼະ. ເດືອດຮ້ອນມາກະສາມາດ ອັນນ່າ ຂາຍໄດ້. ແບ່ງເບົາພາລະເຮົາໄດ້ເດ້ ແມ່ນບໍ່? ໂຕໜຶ່ງກະແມ່ນວ່າຖືກລ້ານປາຍພຸ້ນ ຈັກໂຕເຖິກໂຕຫຍັງ. ເຂົ້າລ້ານປາຍພຸ້ນແຫຼະ. ລ້ານປາຍ 2 ລ້ານເນາະ. ແພງເນາະ. ເອົ້າ ບາດນີ້ວາລາກະມອບໝາຍໃຫ້ຊຸມເຈົ້າເບິດເລີຍເດີ. ໂດຍ. ສູ້ໆຕໍ່ໄປເດີ. ໂອເຄ ດີໃຈ ດີໃຈນຳຊຸມເຈົ້າກະໄດ້ ເຫັນແບ້ມາຮອດເຮືອນຊານ ວາລາກະດີໃຈເນາະ. ວາລາກະເປັນຕາອີດູມັນຢູ່ພີ່ນ້ອງເອີຍເນາະ. ເອົາຂຶ້ນໃສ່ລົດອັນໄຖເນາະ ມັນກະກະແທກເນາະ ເພື່ອຊິມາຮອດພີ້ ທາງມັນກະບໍ່ດີເນາະ. ບ່ອນຫ້ວຍອັນນັ້ນນະ. ມັນຮ້ອນແຮງເນາະ. ໂດຍ ໂດຍ ພັກໃນຮົ່ມ. ພັກອັນນັ້ນ ໃບໄມ້ ນີ້ມັນກະກິນຫຍ້າກິນອັນນັ້ນເນາະ. ໂດຍ ໂດຍ. ໂອ້ ລ້ຽງງ່າຍຢູ່ ບ່ອນພື້ນທີ່ມັນກະຍັງຫຼາຍຢູ່. ໂດຍ. ພຸ້ນ ພີ່ນ້ອງເວົ້າແລ້ວກະພຸ້ນ ພໍ່ຄ້າແບ້ ພໍ່ຄ້າແບ້ ໂປ້ງຫາມແບ້. ອໍ ພຸ້ນ ນີ້ພີ່ນ້ອງເອີຍ ພໍ່ຄ້າແບ້ ນີ້ ນີ້ ເວົ້າແລ້ວກະມາເລາະຫາຊື້ແບ້ ເບິ່ງດູພຸ້ນ ຕິແຕ່ບໍ່ຢາກຂາຍເນາະ. ໂດຍ. ມີທຸກບ່ອນພໍ່ຄ້າແບ້ ທົ່ວທີບທົ່ວແດນ. ນີ້ແຫຼະຄືເຂົາເອີ້ນວ່າ ໂຕນີ້ແຫຼະຂາຍດີ. ໂຕນີ້ຂາຍດີ ສັດເສດຖະກິດເນາະ. ໂດຍ. ໂຕນີ້ແຫຼະ ເອົາໄປມາດີກວ່າຮອດຖ່ານພຸ້ນເດ້. ແມ່ນແຫຼະ. ຖ່ານເຮົາກະຍັງ ໂດຍ ບໍ່ຢາກປານໃດເດ້ ເພາະວ່າພໍ່ຄ້າແຄ່ສອງເຈົ້າໜຶ່ງເນາະ. ໂດຍ ໂດຍ. ບາງເທື່ອເຂົາບໍ່ຢາກຊື້ ໃຊ້ເຂົາກະກົງລາຄາເຮົາອີກ. ແມ່ນ. ອັນນີ້ ໂອ້ ຖ້າຜູ້ໃດມາກົງລາຄາເຮົາບໍ່ໄດ້ເດ້ໂຕນີ້. ບໍ່ໄດ້. ໂດຍ. ມີ ເຈົ້າຖືກຖືກກະມີຄົນຊື້ແພງກວ່າ. ແມ່ນແຫຼະ. ແມ່ນບໍ່? ຫ່ານ ແບ້ນີ້ມັນລາຄາມັນຕາຍໂຕ. ໂດຍ. ມັນເປັນອັນນ່າ ສັດທີ່ເຂົານິຍົມກິນນະ. ແມ່ນ. ຂໍອະນຸຍາດນຳເນາະພີ່ນ້ອງເນາະ. ຫວຽດໂຕນີ້ ຂອງແບບອັນນັ້ນ ຕ້ອງການ ເຂົາຕ້ອງການເອົາໄປເຮັດອາຫານ. ໂດຍ. ຫວຽດຮັບຊື້ວ່າງ່າຍຊະເນາະ. ໂດຍ ໂດຍ. ໂດຍ. ເອົາ ບາດນີ້ວາລາກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍເນາະ. ບາດນີ້ເດີ ສູ້ໆ. ໂດຍ. ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ. ວາລາກະຊິໄດ້ໃຫ້ພໍ່ລຸງຫາໄປພັກຜ່ອນໜ້ອຍໜຶ່ງ. ໂດຍ. ແລ້ວກະຊິໄປເອົາຜຸຍມາໃສ່ນາບາດນີ້. ແຕ່ຢືນຈົນ ຢືນ ລຳບາກ. ໂອເຄ ໄປພັກຜ່ອນຊະບາດນີ້ເດີ. ໂອເຄ ພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ເນາະ. ບາຍບາຍ.